ອັນນີ້ແມ່ນ ຟານ ຟານ ເອົາໄວ້ເຮັດໜ້າເກັກ. ເອີ ແມ່ນລະ ບໍ່ໄດ້ ເຂົາເຈົ້າເອົາຖິ້ມໄປໄວ້ທາງຂ້າງນີ້ ທາງຂ້າງນີ້ຈະເຮັດກັ່ນຕອງຕ່າງຫາກ ຈະບໍ່ໃຫ້ມີຂີ້ເຫຍື້ອມີຫຍັງມາ ຕັກຕົງນີ້ໄປກິນ. ເວລາຕັກນີ້ເຂົາເຈົ້າກໍຕ້ອງມີອັນຕອງ ມີອັນຕອງນະທຸກຄົນ. ເອົາ ອ້ອຍດຳລອງໄປເບິ່ງ ເອົາໄປເຮັດແນວ ເອົາໄປເຮັດຢາ ພາສາມົ້ງເຮົາວ່າ ຊົ່ວ ຊົ່ວ ຊົ່ວ. ສະບາຍດີທ່ານຜູ້ຊົມເນາະ ຢູ່ກັບລາຍການວິຖີຄົນລາວເຊັ່ນເກົ່າເຊັ່ນເຄີຍທຸກຄົນ. ຕອນນີ້ບ່າວຄິງພາທຸກຄົນບຸກຕະລຸຍມາເບິ່ງກະຕ໊ອບສອງຫຼັງທຸກຄົນ ເປັນກະຕ໊ອບທີ່ມາຕັ້ງຢູ່ໃນແຄມນ້ຳຫ້ວຍ ແຄມນ້ຳຫ້ວຍຕາມຊອກພູ ຊອກພູເຂົາເນາະ ມາປູກພືດ ປູກມັນສຳປະຫຼັງ ຄືບ່າວຄິງຍ່າງເຂົ້າມາເລີຍທຸກຄົນ ມາແລ້ວມາພົບເຈີ ກໍຕ້ອງໄດ້ຖ່າຍທອດໃຫ້ທຸກຄົນໄດ້ເບິ່ງເນາະ. ຕອນນີ້ກຳລັງຍ່າງເຂົ້າໄປ ເພື່ອຈະໄປເບິ່ງ ວ່າເຫັນຄວັນໄຟຢູ່ ໜ້າຈະມີຄົນຢູ່ນີ້ທຸກຄົນ. ດຽວເຮົາເຂົ້າໄປສຳພາດ ເຂົ້າໄປຖາມໄຖ່ເລື່ອງລາວ ມັນເປັນມາແນວໃດທຸກຄົນ ເຂົາເຈົ້າຈຶ່ງມາຕັ້ງຖິ່ນຖານລົກລ້າງກັນຢູ່ບ່ອນນີ້. ໂຢຍຸງ ເຮັດຫຍັງຢູ່? ອ້າວ ກຳລັງເຮັດນີ້. ເຮັດຫຍັງເຮັດນີ້? ອ້າວ ເຮັດຊ່ອງນົກນະ. ເອີ ເຮັດຊ່ອງນົກ. ແຕ່ວ່າເຫັນຄວັນໄຟຢູ່ ມີຄົນຢູ່ບໍ່ວະ? ມາມື້ໃດ? ມາມື້ວານນີ້. ມາວານນີ້ນະ. ນອນຊຸມນີ້ນະ. ນອນຢູ່ພຸ້ນ. ເຮັດແລ້ວເນາະ. ຄິດວ່າໄປບ້ານຮູ້ ລອງມາເບິ່ງຊື່ໆນີ້ ພໍດີມານີ້. ໂອ້ ຫາມາຮອດເມື່ອກີ້ນີ້. ຫາມາຮອດ. ເຈົ້ານະ? ເຈົ້າ ມາຮອດຕອນ 11 ໂມງ. ເອີ ມື້ວານນີ້ສົມພໍຂ້ອຍເຫັນມາ ຂ້ອຍກາຍມາເຫັນເຈົ້າຍັງຢູ່ເຮືອນຢູ່. ເອີ ເອີ ຢູ່ເຮືອນນີ້ ແລ້ວຫາມາຮອດ ບໍ່ມີຜູ້ຢູ່ນີ້ ບໍ່ມີຜູ້ຢູ່. ນີ້ກໍໄປບ້ານໝົດ. ໂອ້ ໄປບ້ານໝົດແລ້ວເນາະ. ກຳລັງຊິໄປໃສ່ວະ ຫຼືໃສ່ມາແລ້ວ? ເອີ ກຳລັງອີກຽມເລີຍໄປໃສ່ນົກ. ເຮັດແນວໃດໃສ່? ເອີ ເຮົາໃສ່ມອງ. ເອີ ໄດ້ແລ້ວ ເຮົາຈັບມາໃສ່ນີ້ນະ. ເປັນໂຕຢູ່ເນາະ. ເອີ. ໂອ້ ຊ່າງເຮັດແທ້ນີ້. ມາໃສ່ຊ່ອງນົກນີ້. ເຮັດໄວ້ ເຮັດລ້ຽງວະ? ໄປຂາຍໃຫ້ເຂົາ. ເອີ ເຂົາເຈົ້າສັ່ງວະ? ເອີ. ນົກຫຍັງ? ນົກຈອກ? ນົກຄວກນະ. ເອີ ໄປຂາຍໃຫ້ເຂົາແນວໃດ? ເຂົາສັ່ງແນວໃດ? ໂຕເປັນໂຕ? ເອີ ເປັນໂຕ. ໂຕເທົ່າໃດ? ໂຕ 45 ກໍມີ 50 ກໍມີ. ໂອ້ ຊ່າງເຮັດເນາະ. ເອົາ ເຂົາຮັບຊື້ເດີ ເຂົາສົ່ງໃຫ້ຄົນຫວຽດເດ້. ເອີ ເຂົາຊິເອົາໄປລ້ຽງເນາະ. ນົກຄວກ. ເອີ ນົກຄວກ ອັນມີຮ້ອນ ອັນແດງ ອັນກົ້ນນີ້ນະ. ເອີ ເຮັດແນວໃດໃສ່ເອົາຊັ້ນນະ ມື້ນີ້ນົກຄວກນີ້? ເອົາໃສ່ມອງ ເອົາມອງໄປກາງໄວ້ ເຮົາໄປສ່ອງເບິ່ງອັນບ່ອນນອນນະ. ເອີ ໄປສ່ອງເບິ່ງບ່ອນນອນ ແລ້ວເຮົາໄປສ່ອງເບິ່ງອັນຄ່ຳແລ້ວນະ ມັນນົກບໍ່ໄຜ່ບ່ອນນີ້ ແລ້ວກໍເອົາປະມານ 1 ໂມງ 1 ໂມງ 2 ໂມງ ແລ້ວເຮົາກໍໄປທາງເຮົາໃສ່ມອງຫັ້ນ. 1 ໂມງ 2 ໂມງກາງຄືນນະ? ເອີ. ປາດໂທ້ ແລ້ວເຮົາຖາງໝົດ ແລ້ວກໍໄປຕັດອັນໄມ້ບົງຫັ້ນມາເຮັດເສົາ ແລ້ວໃສ່ມອງເອົາ. ໂອ້ ບົງມັນນອນເນາະ ຕ້ອງຮູ້ບ່ອນມັນນອນກ່ອນເນາະ. ເອີ ແລ້ວປະມານ 5 ໂມງ 5 ໂມງປາຍ 5 ໂມງເຄິ່ງ 5 ໂມງເຄິ່ງ 5 ໂມງ 40 ນີ້ກໍເມື່ອຍແຈ້ງແລ້ວເດ້ ເມື່ອຍແຈ້ງແລ້ວເຮົາກໍໄລ່. ເອີ ໄລ່ໃຫ້ມັນຕື່ນ. ເອີ ໄລ່ໃຫ້ມັນຕື່ນ ແລ້ວມັນບິນໄປຖືກມອງ. ສະແດງວ່າຮູ້ຈຸດແລ້ວເນາະ. ເອີ ຮູ້ຈຸດນົກມັນຢູ່ແລ້ວເນາະ. ເອີ. ຜູ້ນີ້ແມ່ນລູກຊາຍຕິ? ເອີ ລູກເຂີຍ. ລູກເຂີຍ. ເອີ ເອີ ໂຢຍົງ ເອົາ ມັນໆເດີ. ເອີ ເຈົ້າ. ມັນໆ ນອນພີ້ວະມື້ນີ້? ເອີ ນອນພີ້. ພໍ່ເຖົ້າກັບລູກ ມີແຕ່ພໍ່ເຖົ້າກັບລູກເຂີຍສອງຄົນນີ້ມານອນນະ. ເອີ ລູກເມຍກໍມາ ລູກເມຍເຂົາໄປໄຮ່ອັນໜອງຊາຍນີ້ແຫຼະ. ໝາກເດີຍ. ເອີ ໄຮ່ໝາກເດີຍໜອງຊາຍນີ້ແຫຼະ. ໜອງຊາຍແມ່ນໃຜ? ສາ? ບໍ່ແມ່ນສາ ແມ່ນອັນບັກຢາຫັ້ນ. ຢາ ເອີ. ຢາ ອັນເຮືອນກໍຢູ່ສາມແຍກພາສານີ້ເດ້. ໂອ້ ເຮືອນມັນ. ສະແດງວ່າພໍ່ເຖົ້າກັບລູກເຂີຍນີ້ວາງແຜນກັນຊິໄປເອົານົກນີ້ເນາະ. ເອີ ແມ່ນແລ້ວ. ໂອ້ ໜາວ ໂອ້ ຫາມາຮອດພີ້ໜາວແລ້ວເດ້ເນາະ ມື້ຄືນນີ້ນະ. ໂອ້ ເຢັນແທ້ຢູ່ພີ້ອະ. ປາ ນີ້ເປັນວິຖີຊີວິດພື້ນບ້ານທຸກຄົນ ໄປເອົານົກ ໄປຕໍ່ນົກ ໄປຫາກິນ ເປັນວິຖີຊີວິດຂອງພີ່ນ້ອງຊົນເຜົ່າມົ້ງ ເພື່ອຕິດພັນກັບທຳມະຊາດ. ເຂົາເຈົ້າຈະໃສ່ ເຂົາຮ້ອງວ່າຊັ້ນໃດ ໃສ່ ເຂົາຮ້ອງວ່າໃສ່ ຊິວ່າຊັ້ນໃດ ໃສ່ຫົວຄິດແບບພື້ນບ້ານ ປະຍຸກແນວທັນສະໄໝ ມີມອງແດ່ເນາະ ໃສ່ມອງໃສ່ຫຍັງໄປ. ໂອ້ ບໍ່ແມ່ນທຳມະດາເດ້ ກ່ອນຊິໄປຮູ້ວ່າມັນນອນແນວໃດ ເອົາແນວໃດນີ້ ມັນຕ້ອງແມ່ນຄົນທີ່ເຄີຍ ແລ້ວກໍຄົນທີ່ຊຳນານເດ້. ນີ້ກໍເປັນບ້ານເຮືອນແບບດັ້ງເດີມ ມຸງດ້ວຍໄມ້ຫຍ້າ ສາບຟາກດ້ວຍໄມ້ໄຜ່ອ້ອມ. ໄຟໂຊລາເຊວໂຕນີ້ຊາກແບັດໄດ້ບໍ່? ເອີ ຊາກແບັດກໍໄດ້. ໂອ້ ຊາກໂທລະສັບກໍໄດ້. ກຸ້ມດົນຢູ່ເນາະ. ດົນຫວາ. ເທົ່າໃດລາຄາມັນອັນນີ້ນະ? ລາຄາ 450,000. ໂອ້ 450,000. ຄັນເປັນເງິນບາດປະມານ 600 700 ເນາະ. ມັນເປັນບ້ານເຮືອນທີ່ບ່າວຄິງໄປຖ່າຍມາ EP ທີ່ແລ້ວ ຢູ່ໃກ້ໆກັນນີ້ແຫຼະ. ຢູ່ນີ້ງ່າຍ ໂອ້ ມັນມໍ່ນ້ຳຫ້ວຍນີ້ ອາບນ້ຳສະບາຍ. ເຢັນດີ ມື້ຄືນມາໜາວໂລດແຫຼະ ບໍ່ແມ່ນເຢັນທຳມະດາແລ້ວທຸກຄົນ. ໄປໄກບໍ່ ບ່ອນຊິໄປນະ? ບໍ່ ໄປສະໜາມ ເຈົ້ານອນເທິງນີ້ແຫຼະ. ເອີ ຄິດວ່າໄປຮອດຖ້ຳນ້ຳລອດພື້ນ ບໍ່ແມ່ນເນາະ? ບໍ່ ໄປສະໜາມເທິງນີ້ແຫຼະ. ຄັນໄປພຸ້ນນີ້ໄກເດ້ເນາະ. ໂອ້ ໄກແທ້. ປ້າ ຂ້ອຍກໍໄດ້ຍ່າງໝົດມື້ເລີຍເຈົ້າ. ຍ່າງໄປຮອດໝົດມື້ ແລ້ວຍ່າງກັບມາໝົດມື້ອີກ. ເກືອບບໍ່ລອດ. ໂອ້ ໂອ້ ອັນອ້ອຍນີ້ງາມແທ້. ໃສ່ປຸ໋ຍບໍ່? ບໍ່ ບໍ່ໃສ່ ທຳມະຊາດ. ປ້າ ອ້ອຍດຳບໍ່? ບໍ່ແມ່ນຕິ? ເອີ ອ້ອຍດຳ. ໂອ້ ງາມເລີຍທຸກຄົນ ອ້ອຍດຳ. ງາມແທ້ງາມວ່າເນາະ ດິນເນາະ ເປັນນ້ຳດິນເນາະ ເຫັນໄໝ? ໂອ້ ເຂົາເອົາອ້ອຍດຳນີ້ບໍ່ໄປຕົ້ມໃສ່ອັນໄກ່ດຸກດຳນະ? ຮະ? ມີຕ່າງຫາກ. ຕ່າງຫາກອີກ? ເອີ. ອັນນີ້ແມ່ນ ປານ ປານ ເອົາໄວ້ເຮັດໜ້າເກັກ. ເອີ ແມ່ນລະ. ພາສາມົ້ງເຂົາວ່າແນວໃດນີ້? ຈ້າ ຈ້າ ມາ ຈ້າມາ ມາ ມາ. ເອົາເຮັດໃສ່ໜ້າເກັກນະ ເອົາຍິງນະ. ເຈົ້າກໍຍັງໃສ່ຢູ່ບໍ່? ໃສ່ຢູ່. ໂອ້ ຍິງໜູຍິງຫຍັງແຖວນີ້ຢູ່ເນາະ? ບໍ່ ນາເຮົາບໍ່ຍິງໜູ. ຍິງຫຍັງ? ເອົາໄປເສັງເອົາ. ເອີ ໄປແຂ່ງຫວາ? ເອີ. ໂອ້ ໄດ້ອັນດັບທີນຳເຂົາຢູ່ຫວາ? ໄດ້. ດ້ທີໜຶ່ງ. ໂອ້ ປີກ່ອນນີ້ໄດ້ທີໜຶ່ງ. ແມ່ນຫວາ? ປີນີ້ບໍ່ໄດ້ໄປ. ໄປແຂ່ງຢູ່ໃສ? ເອົາ ຢູ່ໄຊຍະນີ້ແຫຼະ. ອັນງານບຸນກິນຈຽງຕິ? ແມ່ນລະ ບຸນ ໂອ້ ໄດ້ທີໜຶ່ງເລີຍຫວາ? ເອີ ບຸນກິນຈຽງ ແລ້ວເຂົາເຊີນໄປຍິງ. ຢາກເຫັນໂອເນາະ. ໜ້າຫັ້ນກໍ ຂ້າມັນແທ້ກໍ 80 ເຊັນ. ຢູ່ບ້ານພຸ້ນ? ເອີ. ປາດໂທ້ ບັກແຮງເລີຍເນາະ. ໂອ້ຍ ຫາງຕີນເດ້ ຫາງທ້ອງເດ້ບໍ່ໄດ້. ໂອ້ ເອົາຕີນນີ້ຢັນຫາງເລີຍນະ. ແລ້ວອັນຂ້າມັນແທ້ 80 ແລ້ວມັນໂຕເຮົາງາກຂຶ້ນມາແທ້ ອັນແມັດໜຶ່ງ. ປາ ມັນບັກແຮງເລີຍເນາະ. ເອີ ແຮງ ແຕ່ວ່າປີນີ້ບໍ່ເຫັນເຂົາເຊີນລະບໍ່ໄດ້ໄປປີນີ້ນະ. ປີນີ້ແມ່ນເດືອນໜ້າບໍ່? ເອີ ປີນີ້ແທ້ ເດືອນໃດ? ເອົາ ຢູ່ ອັນຢູ່ບ້ານເຮົາ ຢູ່ແຂວງເຮົາແທ້ ເດືອນໜ້າຕິ ກິນຈຽງປີໃໝ່ນະ. ແລ້ວຢູ່ຫຼວງພະບາງໃຫ້ເຂົາກໍເຮັດມື້ນີ້ ເຮັດວັນນີ້ເລີຍ. ຢູ່ອັນຄົວທີໜຶ່ງນະ? ເອີ. ເອົ້າ ຍັງວ່າເຮັດໄວແທ້ຊັ້ນນະ. ເອົ້າ ເຂົາອັນວັນທີ 1 ເດືອນ 12 ນີ້. ວ້າຍ ເຮັດໄວແທ້. ເອົາ ວັນນີ້ ເດືອນໝົດວັນນີ້ເດ້. ເດືອນໝົດລະເຮັດ. ເອີ ເດືອນໝົດ ຂຶ້ນວັນທີ 1 ເດືອນ 12 ແລ້ວເຂົາກໍເລີ່ມກິນເລີຍນະ. ແລ້ວຢູ່ໄຊຍະເຮົານີ້ຕ້ອງແມ່ນ ເດືອນໜຶ່ງ ໝົດເດືອນ 12. ເອີ ໝົດເດືອນລະກິນເລີຍ. ເອີ ໝົດເດືອນລະກິນເລີຍ. ໂອ້ ເຮັດປີໃໝ່ເລີຍ. ບໍ່ໄດ້ເອົາໄກ່ມາລ້ຽງແລ້ວຕິ? ບໍ່ ບໍ່ໄດ້ເອົາແລ້ວ. ບໍ່ໄດ້ມາຢູ່ດົນແລ້ວເນາະ. ເອີ ໄດ້ຢູ່ດົນ ໂອ້ ໄປປະມານເດືອນປາຍນີ້. ບ່ອນນີ້ຈະເປັນບ່ອນທີ່ເໝາະສົມທີ່ສຸດທຸກຄົນ ເລື່ອງການປູກພືດນີ້. ເບິ່ງແຕ່ອ້ອຍເພິ່ນນີ້ແຫຼະ ອ້ອຍເພິ່ນນີ້ງາມ ປານໃສ່ປຸຍ ຄວາມງາມນະ. ດຽວມາຖ່າຍອັນກົກມັນສູງໃຫ້ມັນ ດຽວມາເບິ່ງນ້ຳຫ້ວຍພີ້ກ່ອນນີ້ທຸກຄົນ. ນ້ຳຫ້ວຍນີ້ໄຫຼ ໃສເຢັນດີຂະໜາດນີ້ນະ. ພີ່ນ້ອງຄົນຊົນເຜົ່າມົ້ງເຂົາເຈົ້າຈະເປັນຄົນທີ່ມີ ເຂົາວ່າມະນຸດສຳພັນດີ ເປັນຄົນຈິງໃຈເດ້ທຸກຄົນ. ຄິດແນວໃດເວົ້າແນວນັ້ນເດ້. ຈະເປັນຄົນບໍ່ແມ່ນເສແສງແກລ້ງທຳເດ້ ເປັນຄົນຕໍ່ໜ້າ ຄິດແນວໃດກໍເວົ້າແນວນັ້ນ ເປັນຄົນຈິງໃຈຊະ ເວົ້າງ່າຍໆ. ໂຕນີ້ ໂອ້ ຄັກເລີຍ. ໂຕນີ້ຈະເຮັດໄວ້ອາບນີ້ ໄວ້ອາບມັນງ່າຍດີ ເວລາຕັກເວລາຫຍັງມັນຈະບໍ່ເປື້ອນ ໄຫຼມານະ. ຄັນໄປຕັກເອົາໂຕຫ້ວຍເລີຍ ມັນກະອາດຈະມີຂີ້ຝຸ່ນມີໄງ່ພ້ອມ ແຕ່ເຮັດແນວນີ້ມັນຈະບໍ່ເປື້ອນນະ. ມັນຈະເປັນພູມປັນຍາຊາວບ້ານເດ້ທຸກຄົນ. ເອົາທໍ່ມາໃສ່ ທໍ່ນີ້ກະກຸ້ມຮັບປະກັນຫຼາຍປີເລີຍ. ແລ້ວໂຕທີ່ເຂົາເຈົ້າຈະເອົາໄປກິນບາດນີ້ ເຂົາເຈົ້າຈະເອົາກິນໄປແມ່ນທາງຂ້າງນີ້ ທາງຂ້າງນີ້ຈະເຮັດກັ່ນຕອງຕ່າງຫາກ ຈະບໍ່ໃຫ້ມີຂີ້ເຫຍື້ອມີຫຍັງມາ ຈະຕັກໂຕນີ້ໄປກິນ. ເວລາຕັກນີ້ເຂົາເຈົ້າກໍຕ້ອງມີອັນໂຕ່ງ ມີອັນຕອງນະທຸກຄົນ ຈະມີຜ້າຕອງ ຕອງເອົາຂີ້ເຫຍື້ອອອກ ເພາະວ່າເວລາໄປຕົ້ມໄປຫຍັງຢ້ານມັນເປັນນິ້ວ ຕ້ອງປ້ອງກັນໄວ້ນະ. ອັນນີ້ຈະເປັນສິ່ງທີ່ເຂົາເຈົ້າເຮັດກັນມາ. ຄັກ ເໝາະສົມ. ມານັ່ງຢູ່ບ່ອນນີ້ ຮູ້ສຶກວ່າເຢັນຂະໜາດນີ້ນະ. ສຸດຍອດໄປເລີຍທຸກຄົນ. ບັນຍາກາດຄືຕ້ອງມາມັດເປ ມັດເປໄວ້ທາງຂ້າງນີ້ແລ້ວນອນ. ງີບສອງງີບ ພໍໃຫ້ມີແຮງຫັ້ນນະ. ຄັກ ນ້ຳຫ້ວຍທຳມະຊາດ. ດຽວເຮົາກັບໄປໂຕບ້ານສອງຫຼັງກ່ອນຕິ ຈະມີປູກໝາກຟັກນີ້ ໄວ້ເກັບກິນແຄມນ້ຳຫ້ວຍນີ້ ໄວ້ໜຶ້ງໄວ້ຂົ້ວນີ້. ເໝາະສົມຢູ່ເນາະ. ຄັກໆໆໆ ຊິໄດ້ຊອກເວລາມານອນຢາມຈັກມື້ກ່ອນນີ້. ອ້າວ ມາກໍປີໃໝ່ແລ້ວກໍມາເລີຍ. ປີໃໝ່ຫວາ? ເອີ. ຍັງບໍ່ແລ້ວເທື່ອນີ້ນະ. ຍັງບໍ່ແລ້ວເທື່ອ. ເປົ່າຫຳຕຶ້ມ. ໝາກເດືອຍເກັບກູ້ລະ. ເອົ້າ ໝາກເດືອຍກູ້ໝົດເລີຍເດ້ ໝາກເດືອຍຢູ່ໝາກເດືອຫັ້ນ. ອໍ ໝົດແລ້ວ ອັນນີ້ຍັງແຕ່ສວນມັນຫັ້ນ. ສວນມັນຟັງເບິ່ງລາຄາກ່ອນເນາະ. ເອີ ລາຄາດີແລ້ວກໍ ລາຄາມັນກໍຖືກ ລາຄາມັນ. ມັນບໍ່ແພງຄືແຕ່ກີ້ດອກ. ປູກຍາກບໍ່ ອັນອ້ອຍນີ້ນະ? ບໍ່ ບໍ່ຍາກດອກ ເຮົາຕັດປາຍມັນ ເຮົາຕັດແຕ່ປາຍມັນ ອັນໃບອ່ອນຫັ້ນ ຈ້ຳຕົວແຂງຫັ້ນ ແລ້ວກໍຕັດປາຍໜ້ອຍໜຶ່ງ ແລ້ວເອົາໄປແຊ່ນ້ຳ ໄປແຊ່ອັນຢູ່ຫ້ວຍບ່ອນທີ່ມັນເຢັນນະ ແລ້ວເຮົາແຊ່ໃຫ້ມັນທີ່ມັນເຢັນ ແລ້ວຮອດເວລາປູກແລ້ວເຮົາກໍເອົາອອກມາ ເອົາອອກມາແລ້ວກໍກົ້ນເລີຍ. ຕັດເປັນຂໍ້? ບໍ່ ບໍ່ຕັດເປັນຂໍ້ເລີຍ. ເປັນລຳຊະເລີຍ. ເອີ ຍາວສ່ຳນີ້ກໍໄດ້ ເຮົາລະຝັງໝົດເປັນລຳເລີຍນະ. ອ້າວ ອັນນີ້ມັນຄືວ່າບໍ່ເປັນແນວນັ້ນຊະ ອັນນີ້ນະ. ເອົ້າ ມັນເຕັກໜໍ່ບ່ອນດຽວເດ້. ເອີ ມັນເຕັກໜໍ່ມາແລ້ວກໍເຕັກໜໍ່ອີກ ເຕັກໜໍ່ອີກ ມັນແຜ່ ລູກມັນແຜ່ ມັນສູງຂຶ້ນ. ແລ້ວເຮົາເອົາລູກມາຂະຫຍາຍ. ເອີ ສັບອອກ. ບໍ່ ບໍ່ສັບ ໃຫຍ່ມາແລ້ວກໍ ຈັ່ງຕັດ ໄປກິນເດ້. ຈັ່ງຕັດໄປຂະຫຍາຍຕໍ່. ເອີ ເວລາເຮົາໄປປູກແລ້ວ ເຮົາຕັດກິນແລ້ວເຮົາຈົ່ງປາຍມັນ. ໂອ້ ຈົ່ງປາຍມັນ ຈົ່ງປາຍແລ້ວໄປແຊ່ນ້ຳໃຫ້ມັນ ບໍ່ໃຫ້ມັນຫ່ຽວນະ. ແລ້ວເວລາເຮົາປູກແລ້ວເຮົາອອກມາປູກ ແລ້ວມັນຍາມຝົນແລ້ວເຮົາປູກແລ້ວມັນແຜ່ບັກອີກເດ້. ໂອ້ ອັນນີ້ຈະເປັນວິທີການປູກອ້ອຍດຳທຸກຄົນ ທີ່ອ້າຍເພິ່ນແນະນຳມາ. ມີໂອກາດກໍຊິລອງປູກເບິ່ງ. ໂອ້ ອັນນັ້ນແຕ່ບໍ່ແມ່ນເນາະ ບໍ່ແມ່ນອ້ອຍດຳນັ້ນເນາະ. ເອີ ອັນນີ້ອ້ອຍ ອັນ ເຂົາເອີ້ນອ້ອຍເຫຼືອງ ອ້ອຍເຫຼືອງ ອ້ອຍເຫຼືອງ ໂຕໃຫຍ່ຫັ້ນ. ຢູ່ບ້ານບໍ່ໄດ້ປູກຕິອ້ອຍດຳນະ? ບໍ່ ອັນໂຕນີ້ໂຕອ້ອຍດຳນ້ອຍທີ່ ອັນເຮົາລົ້ມແລ້ວແຂນເຮົາຫັກແລ້ວ ເຮົາກໍເອົາໂຕນີ້ມາຜ່າ ຜ່າສອງກິກ ຜ່າສອງກິກແລ້ວເຮົາຫໍ່ເອົາ ເຮົາຫໍ່ ຫໍ່ແຂນນະ. ເອີ ເຮົາຫໍ່ຟາກນີ້ເດ້ ເຮົາຟາກນີ້ເດ້. ດີ ເອີ ແລ້ວຫໍ່ ຫໍ່ແດ່ ໃສ່ອ້ອຍດຳນີ້ແດ່ ອ້ອຍແດງຫັ້ນແດ່ ເຮົາໃສ່ຢາພື້ນເມືອງເຮົາໃສ່ແດ່ນະ. ເວລາເຮົາໃສ່ແລ້ວ ເຮົາບໍ່ຕ້ອງເປົ່າເທື່ອ ເຮົາມີວິທີເຮົາເປົ່າອັນກະດູກຫັກກະດູກແຕກ ແລ້ວເຮົາເປົ່າ ເຮົາເຮັດໝໍ້ໝຸນເປົ່ານະ ແລ້ວມັນດີ. ໄປ ຄັນໄປອັນສຸກໄປໂຮງໝໍແທ້ ມີແຕ່ ຜ່າຕັດເອົາເຫຼັກໃສ່. ເອີ ເຂົາຜ່າຕັດແລ້ວເຂົາເອົາເຫຼັກ ເຈາະເຫຼັກແລ້ວເອົາເຂົ້າໃສ່. ແລ້ວຊຸມື້ນີ້ເຮົາກໍບໍ່ໄລ່ມັນໄປແລ້ວ ເຮົາມີແຕ່ຢາ ໃສ່ຢາພື້ນເມືອງຫັ້ນ. ເດັກນ້ອຍເນາະ. ເອີ ເດັກນ້ອຍ. ຜູ້ໃຫຍ່ແທ້ກໍຕ້ອງໄດ້ໄປເນາະ. ເອີ ຜູ້ໃຫຍ່ແທ້ກໍໄດ້ໄປ ແຕ່ຜູ້ນ້ອຍແທ້ເຮົາກໍໃສ່ຢາພື້ນເມືອງຫັ້ນໃສ່. ໂອ້ ສະແດງວ່າອ້ອຍດຳນີ້ເປັນຢາເດ້ເນາະ. ເອີ ຕົ້ມ ກົກອັນນ້ອຍໆ ອັນດຳ ໆ ຕົ້ມໃສ່ໄຂ່ ໄຂ່ກໍແຊບເນາະ. ເອີ ຕົ້ມໃສ່ໄກ່ກະດູກດຳເຮົາເຫັນ. ຄັນມັນຢູ່ໝໍ້ບ້ານນີ້ກໍຊິຂໍແນວຈັກລຳໜຶ່ງໂອ ມັນໄກໂພດ. ເອົາລົດຈັກມາໃສ່ ມັດໃສ່ທາງຫຼັງຫັ້ນກໍໄດ້. ນີ້ ແຕ່ວ່າຍາມນີ້ມັນປູກບໍ່ໄດ້ໂອ ຍາມນີ້ມັນບໍ່ແມ່ນຍາມຝົນເດ້. ໄດ້ ໄດ້ນະ ໄດ້ລະ ມື້ໜຶ່ງຊິຕັດເຮີ. ປ້າ ເອົາໄປຍາກຕິບໍ່ຍາກນີ້? ຮະ? ເອົາໄປຍາກຕິບໍ່ຍາກນີ້? ລົດຈັກມານີ້ລະ ມັດໃສ່ກົ້ນນີ້. ລົດຈັກແລ້ວກໍມັດທາງທ້າຍຫັ້ນເອົາ. ລຳອັນປາຍໜຶ່ງ ຍອດໜຶ່ງ ສອງຍອດກໍໄດ້ ເນາະ. ລອງເບິ່ງເນາະ. ໂອ້ ພໍດີອ້າຍເພິ່ນໃຈດີນີ້ ລອງໄປປູກເບິ່ງກ່ອນ. ປູກມັນນະ ຄັນບໍ່ຂຶ້ນແລ້ວມັນນະ ມາເອົາໃໝ່. ມາເອົາໃໝ່ ຍາມຝົນແລ້ວຈັ່ງວ່າເນາະ. ຍາມຝົນແລ້ວມາເອົາໃໝ່. ເອົາ ອ້ອຍດຳລອງໄປເບິ່ງ ເອົາໄປເຮັດແນວ ເອົາໄປເຮັດຢາ ພາສາມົ້ງເຮົາວ່າ ຊົ່ວ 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 ຊົ່ວ. ເອົາຕາມເຈົ້າວ່າຫັ້ນເນາະ ອັນເອົາໄປແຊ່ນ້ຳກ່ອນເນາະ. ເຈົ້າໄປແຊ່ນ້ຳບ່ອນທີ່ດີກິນນະ ຕັດນີ້ເອົາ ຕັດນີ້ ຕັດນີ້ເອົາ ແລ້ວເຈົ້າກິນແລ້ວກໍຕັດນີ້ ກິນ. ບໍ່ກິນຕິ? ກິນ ເຮົາກິນໂຕນີ້. ເອົ້າ ຄັນເຈົ້າບໍ່ກິນກໍໄດ້ ເຈົ້າໄປອັນແຊ່ ອັນນີ້ແທ້ ອັນສ່ວນຫຼາຍແທ້ເຮົາກິນ. ບໍ່ອອກຫວາ? ບໍ່ ອັນນີ້ບໍ່ອອກຫວາ? ອອກຕິ? ອອກ ຫຼືອອກແທ້ອອກ ແຕ່ມັນບໍ່ຊ້ຳໂຕນີ້ ໂຕນີ້ມັນອອກໄວກວ່າ. ໂອ້ ເຈົ້າເອົາໄປແລ້ວ ເຈົ້າໄປ ອັນນີ້ໄປລົງອັນບ່ອນທີ່ເຢັນໆນະ. ໂຕນີ້ກໍໄດ້ຄືກັນເນາະ? ໄດ້ຄືກັນ. ເອົາໝົດນັ້ນ ຂ້ອຍບໍ່ກິນດອກ. ຂ້ອຍຊິໄປແຊ່ ຂ້ອຍຊິຢາກໄດ້ແນວມັນ. ນີ້ ຕາມັນເດ້ ນີ້ ຕາມັນນີ້ ນີ້ ນີ້. ໂອ້ ນີ້ ນີ້. ໂອ້ ຄັກແຫຼະ ຄັກແຫຼະ ຄັກແຫຼະ. ນີ້ມັນຕາມັນ ເຈົ້າຄັນຊິປູກແລ້ວກໍຕັດນີ້ ໃຫ້ມັນໄດ້ສອງຕານີ້ເນາະ. ໂຕນີ້ ໂຕນີ້ ໂຕນີ້. ແລ້ວເຈົ້າຕັດນີ້ ແລ້ວຕັດນີ້ກໍໄດ້ ຕັດນີ້ກໍໄດ້. ໂອ້ ໄດ້ເລື່ອງ ແລ້ວ ນີ້ໄດ້ຕາໜຶ່ງແລ້ວ. ນີ້ ເຈົ້າຕັດເລີຍ ຕັດແບບນີ້ມາ ອັນນີ້ໄດ້ຕາໜຶ່ງແລ້ວ ອັນນີ້ຕາໜຶ່ງ ອັນນີ້ຕາໜຶ່ງ ອັນນີ້ສີ່ຕາເດ້ ອັນນີ້ສາມຕາແລ້ວ. ອັນນີ້ໄດ້ຊຸມໜຶ່ງໄດ້ຫຍັງເນາະ. ອັນນີ້ໄດ້ຊຸມໜຶ່ງ ແຕ່ທີນີ້ໄປ ອັນນີ້ ອັນນີ້ຊຸມໜຶ່ງ ນີ້ ອັນນີ້ ບາດນີ້ຊຸມໜຶ່ງແລ້ວນະ. ໂຕນີ້ຕື່ມເນາະ. ຍັງໂຕນີ້ຕື່ມ. ໂອ້ ອ່ະ ຂໍໃຫ້ມັນຄືນເດີ ຂອບໃຈອ້າຍ ໃຈ. ໂອ້ ເບິ່ງ ລອງເບິ່ງ ລອງເບິ່ງ. ບໍ່ເຄີຍປູກຈັກເທື່ອ ອ້ອຍດຳນີ້ ມື້ນີ້ມາເຫັນ. ເອີຍ ມັນບໍ່ໄດ້ປູກ ປູກແລ້ວກໍເປັນຫຍັງ ອັນນີ້ ອັນນີ້ໄວ້ເອົາມາແຕ່ໜອນໄຮກໍ ໜອນໄຮ ເມືອງເຟືອງຫັ້ນນະ ໜອນໄຮເມືອງເຟືອງຫັ້ນນະ. ຄືເອົາມາແຕ່ໄກແທ້ຊັ້ນນະ. ເອົາ ອັນນີ້ເຂົາເອີ້ນວ່າອ້ອຍຫວານ. ບໍ່ຄືກັນຫວານີ້? ບໍ່ຄືກັນ ອັນນີ້ ໂຕນີ້ກັບໂຕນີ້ບໍ່ຄືກັນກໍ. ອ້າວ ໂຕນີ້ຢາກແຂງໜ້ອຍໜຶ່ງ. ໂອ້ ອັນນັ້ນກໍຕ່າງຫາກອີກ. ໂຕນີ້ອ່ອນ ອ່ອນ ໂຕນີ້ອ່ອນ. ໂອ້ ອັນນີ້ມັນແຂງຄືອັນປົກເຫຼົ້ານະ. ແຕ່ກໍຫວານຢູ່ເນາະ. ແຕ່ຫາກຫວານຢູ່. ໂອ້ ເອົາ ລອງເອົາແຕ່ໂຕນີ້ກ່ອນ. ເອົາ ຂອບມົກຂອບໃຈ. ມານີ້ແລ້ວ ມາຕອກ ມັດເອົາ ໄປຕອກອະ. ໂອເຄທຸກຄົນເນາະ ໄດ້ອ້ອຍ ໄດ້ແນວອ້ອຍນຳອ້າຍເພິ່ນແລ້ວມື້ນີ້. ລອງໄປປູກເບິ່ງ ປີໜ້ານີ້ກໍຊິໃຫຍ່ແລ້ວນີ້. ຈັກອີໃຫຍ່ ຈັກອີເປັນແນວໃດ. ໂອເຄທ່ານຜູ້ຊົມເນາະ ສຳລັບຄລິບນີ້ກໍຊິຈົບສ່ຳນີ້. ຊິເອົາແນວອ້ອຍນີ້ໄປມັດໄວ້ດີໆກ່ອນ ແຊ່ນ້ຳໄວ້ ດຽວໄປປູກຢູ່ສວນພຸ້ນແຫຼະ ສວນຢູ່ນ້ຳຕ່ຳພຸ້ນແຫຼະ ສວນບ່າວຄິງນ້ຳຕ່ຳ ແຄມນ້ຳຕ່ຳພຸ້ນນະ ປູກເບິ່ງ. ອັນຖ້າຫາກວ່າບໍ່ຄືນແລ້ວຊິມາຂໍອ້າຍເພິ່ນມາ ຄັນບໍ່ຄືນມາເອົາໃໝ່ກໍໄດ້. ສຳລັບຄລິບນີ້ຊິຂໍຈົບສ່ຳນີ້ທຸກຄົນເນາະ ເຈີກັນໃນຄລິບຕໍ່ໄປ. ຄລິບນີ້ສະບາຍດີ.